ມື້ນີ້ຈອຍກໍຊິມາຣີວິວການເຮັດວຽກມື້ໜຶ່ງໃຫ້ທຸກຄົນເບິ່ງເດີ້. ກໍຄືຊ່ວງນີ້ຈອຍບໍ່ຮູ້ຈັກຊິຖ່າຍຄລິບອີ່ຫຍັງເລີຍ ແບບແຕ່ລະມື້ນະ ຄືແບບວ່າເປັນຖ່າຍຄລິບອີ່ຫຍັງກໍຄືວ່າສ່ຳເກົ່າຕະຫຼອດ ກໍເລີຍແບບວ່າຖ່າຍຄລິບໂພສວ່າຖາມທຸກຄົນວ່າຢາກເຫັນຄລິບອີ່ຫຍັງ ແຕ່ລະຄົນກໍບອກວ່າຈອຍເຮັດຄລິບແບບເຮັດວຽກມື້ໜຶ່ງລອງ ຫຼືວ່າເຮັດຄລິບແບບວ່າການໃຊ້ຊີວິດມື້ໜຶ່ງນູ້ນນີ້ນັ້ນໃຫ້ເບິ່ງແດ່ກໍໄດ້ວ່າຊັ້ນ ກໍເລີຍວ່າຕ້ອງມາເຮັດຕາມຄຳຂໍ ຄືເຮັດຄລິບເຮັດວຽກມື້ໜຶ່ງໃຫ້ທຸກຄົນເບິ່ງ. ຊຶ່ງການເຮັດວຽກມື້ໜຶ່ງຂອງຈອຍມື້ນີ້ ແມ່ນຈອຍເຮັດຫຍັງແດ່ ມື້ນີ້ກໍກຽມມາຮັບຊົມຄລິບເຕັມຄລິບຍາວກັນເລີຍເດີ້ທຸກຄົນ ວ່າຈອຍເຮັດວຽກມື້ໜຶ່ງນີ້ ມັນຈອຍເຮັດວຽກອີ່ຫຍັງແດ່ ເພາະວ່າການເຮັດວຽກຢູ່ບ້ານຈອຍມັນຈະບໍ່ແມ່ນວຽກເກົ່າ ຄືເຮັດວຽກໃໝ່ໄປເລື້ອຍໆແບບນີ້ນະ. ເລີ່ມກັນເລີຍ. ສະບາຍດີທຸກຄົນ ຕື່ນເຊົ້າມາຢ່າງແລກເລີຍ ຈອຍກໍຕ້ອງເຂົ້າປ່າເພື່ອໄປຫາເຮັດວຽກ ແບບວ່າໄປຫາເອົາລົວເອົາຟືນເພື່ອມາໄວ້ກໍ່ໄຟເຮັດແນວກິນໃຫ້ທຸກຄົນເບິ່ງເດີ້. ເຊົ້າກໍບໍ່ແມ່ນເຊົ້າເດີ້ທຸກຄົນ ແມ່ນ 10 ໂມງເຊົ້າແລ້ວ ເພາະວ່າແຕ່ລະມື້ກ່ອນຈອຍຈະຕື່ນນອນແມ່ນ 8 ໂມງເຊົ້າເດີ້ ເພາະວ່າຕອນຈອຍນອນແມ່ນຕອນທ່ຽງຄືນທຸກມື້ ເພາະວ່າເຮັດວຽກແບບນີ້ມັນເມື່ອຍນະທຸກຄົນ. ຕອນກາງຄືນເຮົາກໍໂພສຄລິບ ຕອນສວຍກໍຖ່າຍຄລິບແບບນີ້ ກໍເລີຍວ່າຕື່ນເຊົ້າມັນກໍຄືວ່າເມື່ອຍໆແດ່ ກໍເລີຍແບບຕື່ນສວຍເອົາແຕ່ລະມື້ນະ. ແລ້ວກໍແບບຕື່ນເຊົ້າມາກໍຢ່າງແລກກໍແມ່ນໄດ້ໃຫ້ອາຫານເປັດຕົກໄກ່ນູ້ນນີ້ນັ້ນ. ຫຼັງຈາກໃຫ້ອາຫານເປັດໄກ່ນູ້ນນີ້ນັ້ນແລ້ວ ກໍຊິກິນເຂົ້າ ກິນເຂົ້າແລ້ວກໍອອກເຮັດວຽກແບບນູ້ນນີ້ນັ້ນນະ. ແຕ່ວ່າເຮັດວຽກແຕ່ລະມື້ກໍບໍ່ໄດ້ຖ່າຍຄລິບໃຫ້ເບິ່ງ ແຕ່ວ່າຊ່ວງນີ້ບໍ່ຮູ້ຈັກຖ່າຍຄລິບອີ່ຫຍັງ ແຕ່ລະຄົນກໍບອກວ່າຖ່າຍການໃຊ້ຊີວິດມື້ໜຶ່ງກໍໄດ້ວ່າຊັ້ນ ກໍເລີຍວ່າຕ້ອງມາຖ່າຍຄລິບການໃຊ້ຊີວິດມື້ໜຶ່ງໃຫ້ທຸກຄົນເບິ່ງເດີ້. ພໍມາຮອດທ່ຽງແລ້ວກໍຕ້ອງພັກຜ່ອນໂດນສັກພັກໜຶ່ງ ເພາະວ່າຈອຍຈະມາເອົາລົວຢູ່ໃນກາງໄຮ່ກາງສວນເດີ້ທຸກຄົນ ຄືຈະມາເລາະຫາເອົາລົວ. ຊ່ວງນີ້ມັນລົວມັນ ຈອຍວ່າຊິມາເອົາມື້ໃດ ມື້ໃດ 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 ຈະບໍ່ໄດ້ມາຈັກເທື່ອ ຈົນວ່າລົວຢູ່ໃນຖຽງນາຈົນໝົດແລ້ວ ຈົນວ່າແທບຊິບໍ່ມີລົວໜຶ້ງເຂົ້າແຕງກິນແຕ່ລະມື້ ກໍເລີຍ ມື້ນີ້ກໍເລີຍຕ້ອງມາເອົາລົວຢູ່ໃນສວນ. ຊຶ່ງການມາເອົາລົວນີ້ມັນ ຕອນເຊົ້າມັນຈອຍມາຄົນດຽວເດີ້ ເພາະວ່າອ້າຍຂອງຈອຍແມ່ນລາວໄປເຮັດວຽກອັນອື່ນ ກໍຄືໄປເບິ່ງສັດລ້ຽງຢູ່ໃນຫ້ວຍແບບນີ້ ຈອຍກໍເລີຍຕ້ອງມາຄົນດຽວ ມາມື້ເຊົ້າ ກໍເລີຍຕ້ອງມາຫາເອົາລົວຢູ່ໃນກາງໄຮ່. ຫຼາຍຄົນກໍອາດຈະສົງໄສວ່າເປັນຫຍັງຄືຕ້ອງຕັດໄມ້ຖິ້ມຢູ່ໃນກາງປ່າຈັ່ງຊີ້ ກໍຄືໄມ້ທີ່ເຂົາຕັດໄປບໍ່ແມ່ນວ່າຕັດໄມ້ຖິ້ມຢ່າງດຽວເດີ້ທຸກຄົນ ຄືເຂົາຈະຕັດແລ້ວກໍປູກເຂົ້າທົດແທນໃສ່ ແລ້ວກໍປູກຢາງພາລາໃສ່ ເພາະວ່າຫຼັກໆເລີຍກໍຄືຕ້ອງປູກເຂົ້າຢູ່ໃນພູເຂົາ ກິນເຂົ້າ. ຜູ້ໃດທີ່ບໍ່ມີນາກໍຕ້ອງປູກເຂົ້າບົນພູເຂົາແບບນີ້ເດີ້. ເຂົ້າອັນນີ້ຈະບອກວ່າແມ່ນເຂົ້າໄຮ່ເດ້ທຸກຄົນ ເຂົ້າທີ່ປູກໃນກາງໄຮ່ກາງສວນນີ້ຈະເປັນເຂົ້າໄຮ່ ເຂົ້າທີ່ເຮົາປູກໂດຍທີ່ບໍ່ຕ້ອງຫົດນ້ຳ ແລ້ວກໍບໍ່ຕ້ອງໃສ່ນ້ຳອີ່ຫຍັງຫຼາຍ ເພາະວ່າເປັນເຂົ້າທີ່ຢູ່ແບບ ມັກແບບບົນພູດອຍແທ້ໆ ເຂົ້າທີ່ບໍ່ມັກນ້ຳ ເພາະວ່າມັນເປັນເຂົ້າໄຮ່ ເຂົ້າຊະນິດທີ່ຢູ່ໃນພູເຂົາແບບນີ້ ເອົາໄປປູກໃນເຂົ້ານາມັນກໍຄືຈະຕຸຍເດີ້ທຸກຄົນ. ເພາະສະນັ້ນເຂົ້າທີ່ປູກບົນພູເຂົາມັນກໍຄືຈະຢູ່ບົນພູເຂົາ ສ່ວນເຂົ້າທີ່ປູກໃນນາເອົາປູກບົນພູເຂົານີ້ກໍບໍ່ໄດ້ຄືກັນ ເພາະວ່າເຂົ້າມັນຈະມີສອງຊະນິດດ້ວຍກັນ ຈະເປັນເຂົ້າອັນທີ່ມັກແບບຢູ່ບົກ ແລ້ວກໍເຂົ້າທີ່ມັກຢູ່ນ້ຳ ກໍຄືເຂົ້າທີ່ມັກຢູ່ບົກກໍແມ່ນເຂົ້າໄຮ່ ຊ່ວງອັນເຂົາປູກໃນກາງໄຮ່ແບບນີ້ແຫຼະທຸກຄົນ. ຖ້າແຕ່ຝົນຕົກຢ່າງດຽວເຂົ້າມັນຈັ່ງງາມ. ຄັນເຮົາເອົານ້ຳມາຫົດ ຫຼືວ່າເຮົາເອົານ້ຳໃສ່ຫຼາຍເກີນໄປ ມັນກໍຈະເຮັດໃຫ້ເຂົ້າບໍ່ງາມປານໃດແບບນີ້ນະ ເພາະວ່າເປັນເຂົ້າໄຮ່ໂດຍສະເພາະ. ຊຶ່ງເຂົ້ານາກໍຄືກັນ ເຂົ້າອັນທີ່ຢູ່ໃນນ້ຳນະ ເຮົາເອົາມາປູກກາງໄຮ່ແບບນີ້ກໍປູກບໍ່ໄດ້ເດ້ ມາປູກມັນກໍຈະຕຸຍແບບນີ້ ເພາະວ່າມັນຈະບໍ່ເກີດອອກໝາກອອກຜົນອີ່ຫຍັງ. ແຕ່ວ່າເຂົ້າອັນນາກໍຕ້ອງປູກນາ ເຂົ້າໄຮ່ກໍຕ້ອງປູກໄຮ່ ຄືວ່າແຫຼະ. ຫຼັງຈາກນີ້ຈອຍເອົາລົວເອົາຟືນໄດ້ຫຼາຍພໍແລ້ວ ຈອຍກໍຕ້ອງເປ້ໄປຖຽງນາເດີ້ທຸກຄົນ. ກ່ອນເປ້ຈອຍກໍຕ້ອງແຕ່ງເອົາສາຍຢາງ ເພາະວ່າຈອຍເອົາຢາງມາໄດ້ມາເປ້ລົວທີ່ຈອຍຈະໄປຕາມຢູ່ໃນຖຽງນາແບບນີ້ນະ. ເຮົາກໍເອົາໃສ່ມັນເຕັມຢາງເລີຍ ເພາະວ່າຈະເປ້ໄປແບບມັນບໍ່ແມ່ນເຮົາຈະເອົາແຕ່ຖ້ຽວດຽວເດ້ທຸກຄົນ ຈອຍຈະເອົາໝົດມື້ເລີຍມື້ນີ້ນະ ເພາະວ່າເອົາໃຫ້ມັນໄດ້ຫຼາຍ ໃຫ້ມັນຄຸ້ມຫຼາຍມື້ແບບນີ້ນະ ດົນໆມາເອົາເທື່ອໜຶ່ງ ເພາະວ່າຄັນມາສູ່ມື້ກໍບໍ່ທັນ ວຽກມັນບໍ່ໄດ້ມີແຕ່ວຽກເກົ່າເດ້ ວຽກຫາເຊົ້າກິນຄ່ຳ ຢ່າງທີ່ຈອຍເຮັດໃນແຕ່ລະມື້ນີ້ ຫຼາຍຄົນກໍຈະສົງໄສວ່າ ວຽກອັນນີ້ມັນເຮັດແບບເກົ່າສູ່ມື້ບໍ່? ທີ່ຈິງມັນບໍ່ແມ່ນເດ້ທຸກຄົນ. ມື້ອື່ນເຮົາເຮັດວຽກໃໝ່ ມື້ຮືເຮົາເຮັດວຽກໃໝ່ແບບນີ້ນະ ວຽກໃໝ່ໄປເລື້ອຍໆ ມັນເປັນວຽກທີ່ບໍ່ສິ້ນສຸດ ເພາະວ່າວຽກຫາເຊົ້າກິນຄ່ຳ ມື້ໃດເຮົາບໍ່ເຮັດກໍຄືບໍ່ໄດ້ກິນ ເພາະວ່າເຮົາເຮັດແຕ່ລະຢ່າງກໍຄືສ່ວນຫຼາຍມັນຈະເຮັດຫຼາຍເລີຍ ເຮັດເອົາໄວ້ເຜື່ອມື້ຕໍ່ໄປແບບນີ້ນະທຸກຄົນ. ອັນນີ້ຫຼັງຈາກມາຮອດຖຽງນາແລ້ວ ຈອຍກໍຕ້ອງມາເອົາລົວເກົ່າອອກກ່ອນທຸກຄົນ. ລົວທີ່ເອົາໄວ້ເກົ່າກ່ອນໜ້ານີ້ ມັນຈະເປັນລົວທີ່ແບບວ່າມັນໂດກແລ້ວ ເອົາໄວ້ດົນປວກກໍກິນ ເຮົາກໍຕ້ອງເອົາອອກ. ຫຼັງຈາກເອົາອອກແລ້ວກໍລົວໃໝ່ໃສ່ ຫຼັງຈາກນັ້ນແລ້ວກໍກິນເຂົ້າ ກິນເຂົ້າແລ້ວຕໍ່ມາກໍແມ່ນມາຕໍ່ເອົາລົວຕໍ່. ຫຼັງຈາກກິນເຂົ້າແລ້ວແມ່ນມາເອົາລົວຕໍ່ເດີ້ທຸກຄົນ. ເອົາລົວຕໍ່ຄັ້ງນີ້ມັນຈອຍ ມັນຈະໃຫ້ອ້າຍຂອງຈອຍມານຳເດີ້ ເພາະວ່າອ້າຍຂອງຈອຍກໍຕ້ອງມາຊ່ວຍເອົາ ເພາະວ່າຈອຍຄົນດຽວກໍບໍ່ໄຫວ ມັນເມື່ອຍແຮງ ກວ່າຊິໄດ້ແຕ່ລະອັນນີ້ທຸກຄົນ ມັນໃຊ້ເວລາໂຄດດົນ. ແລ້ວຈອຍກໍມາບັ້ນ ແລ້ວກໍມາເປ້ ຫຼັງຈາກເປ້ແລ້ວກໍຄື ມັນຕັດພາບມາຕອນແລງເລີຍທຸກຄົນ, ມັນຕັດຕັ້ງແຕ່ຕອນບ່າຍ ຫຼືວ່າຕອນທ່ຽງມາຈົນຮອດ 3-4 ໂມງແລງ ເຮົາຈັ່ງແລ້ວເດ້ທຸກຄົນ. ການເອົາລົວຂອງເຮົາກໍຄືເລີ່ມໄດ້ຫຼາຍເຕີບ, ເຮົາກໍຮູ້ສຶກວ່າ ຕອນແລກຄືວ່າຊິໄດ້ໜ້ອຍ, ບັດພໍເອົາມາຖອນກອງໄວ້ນຳດຽວແລ້ວຄືໄດ້ຫຼາຍແຮງທຸກຄົນ. ເຮົາກໍເວລາມາຖອນນີ້ ເຮົາຈະເອົາອອກຈາກສາຍທ້ອງນ້ຳຢູ່ໃນຫ້ວຍ ເພາະວ່າເກັບໄປໃນພູເຂົາລົງມາບ່ອນພຽງ ແລ້ວກໍແມ່ນເອົາລົດຈັກມາຕາງເດີຈ້ອຍ, ມັນຈະໃຫ້ອ້າຍຈ້ອຍເປັນຄົນຕາງ ເພາະວ່າເຮົາຊິເປໄປວ່າຖຽງນາມັນກໍໄກນະທຸກຄົນ, ເຮົາກໍເລີຍຕ້ອງເອົາລົດຈັກຂົນເອົາ ຂົນເອົາໄປທີລະເລັກທີລະໜ້ອຍແບບນີ້ນະ. ຫຼັງຈາກເຮົາຫາມາໄດ້ກໍຊິເປັນແບບນີ້ທຸກຄົນ, ສະພາບກໍຄືຕີນມືດຳໝົດດຳກໍບໍ່ສຳຄັນ ເພາະວ່າຈັ່ງໃດກໍຕ້ອງໄປລ້າງອອກຄືເກົ່າ. ອັນນີ້ຄືຫຼັງຈາກນີ້ເຮົາກໍຕັດພາບມາຮອດຖຽງນາເລີຍທຸກຄົນ, ຫຼັງຈາກເຮົາເອົາລົດຈັກຕາງມາຮອດຖຽງນາໝົດແລ້ວ ຕໍ່ມາຈ້ອຍກໍຕ້ອງກຽມເອົາໃສ່ກອງເລີຍທຸກຄົນ. ເພາະວ່າຕົກແລງມາຕອນນີ້ກໍແມ່ນເວລາ 4 ໂມງປາຍ ຈະ 5 ໂມງແລງແລ້ວແຫຼະ. ເພາະສະນັ້ນຈ້ອຍກໍເລີຍຕ້ອງເອົາລົວມາເກັບໄວ້ ແລ້ວກໍຊິໄປເຮັດວຽກແນວອື່ນຕໍ່ ກໍຄືຢ່າງເຊັ່ນ ໃຫ້ອາຫານສັດລ້ຽງນູ້ນນີ້ນັ້ນນະທຸກຄົນ. ລົວໄປເອົາມາມື້ນີ້ທຸກຄົນ, ຄັນເຮົາຕັ້ງໃຈເອົາແທ້ໆ ກໍຄືຄິດວ່າໜ້າຈະເຕັມກອງແທ້ໆ, ແຕ່ວ່າເຮົາແບບບໍ່ໄດ້ຕັ້ງໃຈເອົາອີ່ຫຍັງເລີຍນະ, ເຮົາແບບວ່າໄປເອົາແລ້ວກໍຂີ້ຄ້ານແດ່ ແດດຮ້ອນ ເຮົາກໍນັ່ງພັກ ບໍ່ໄດ້ຕັ້ງໃຈແບບວ່າໃຈໃສ່ເອົາແທ້ໆ ກໍຄືໄດ້ໜ້ອຍໜຶ່ງ ກໍໄດ້ປະມານກາງເຄິ່ງກອງ, ແຕ່ວ່າມື້ໜ້າເຮົາກໍຊິໄປເອົາໃໝ່ແບບນີ້ນະ, ເຮົາບໍ່ໄດ້ແມ່ນວ່າຈະເອົາແຕ່ເທື່ອດຽວນີ້ພໍຕິ, ມື້ໜ້າເຮົາກໍຊິໄປເອົາໃໝ່ ມັນໝົດກໍໄປເອົາໃໝ່ເລື້ອຍໆແບບນີ້ນະທຸກຄົນ. ອັນນີ້ກໍຄືຈະເປັນການເອົາລົວຂອງຈ້ອຍເດີ. ຫຼັງຈາກນີ້ກໍຄືແລ້ວແລ້ວ ສຳລັບການເອົາລົວໃສ່ໃນກອງໄວ້. ຕໍ່ມາຈ້ອຍກໍກຽມຊິກວາດ ແລະ ອະນາໄມອ້ອມຖຽງນາບ່ອນທີ່ຈ້ອຍຢູ່ເດີ. ຫຼາຍຄົນກໍສົງໄສວ່າ ອັນທີ່ຈ້ອຍຢູ່ນີ້ມັນເຮືອນ ຫຼືວ່າຖຽງນາ, ກໍຄືເປັນຖຽງນາເດີທຸກຄົນ. ສຳລັບຈ້ອຍແທ້ ຈ້ອຍຈະມັກນອນນາ ເພາະວ່າໃຊ້ຊີວິດແບບສະຫງົບ, ເພາະວ່າຢູ່ເຮືອນມັນຫຼາຍຄົນ ມາຢູ່ນຳພໍ່ນຳແມ່ນຳອ້າຍນຳເອື້ອຍນ້ອງອີ່ຫຍັງແບບນີ້ນະ, ມັນກະຄືຢູ່ນຳກັນຫຼາຍຄົນ ມັນກະວຸ່ນວາຍ. ເພາະວ່າການຖ່າຍຄລິບຂອງຈ້ອຍ ຈ້ອຍຕ້ອງໃຊ້ຊີວິດແບບຄົນດຽວຢູ່ໃນອັນຖຽງນາແບບນີ້ນະທຸກຄົນ. ແຕ່ວ່າຊ່ວງນີ້ກໍບໍ່ໄດ້ຢູ່ຄົນດຽວ, ຊ່ວງນີ້ແມ່ນອ້າຍຂອງຈ້ອຍມາຢູ່ນຳ, ເພາະວ່າອ້າຍຂອງຈ້ອຍກໍລຸກຈາກໃນເມືອງມາ ລາວໄປເລາະຫາເງິນນູ້ນນີ້ນັ້ນ ແລ້ວເວລາມາບ້ານລາວກໍບໍ່ຄ່ອຍນອນບ້ານ, ເພາະວ່າຢູ່ບ້ານຫຼັກໆເລີຍມັນບໍ່ມີສັນຍານອິນເຕີເນັດນະທຸກຄົນ, ເຮົາໃຊ້ໄວຟາຍກໍສັນຍານຊ້າໆ. ເພາະສະນັ້ນເຮົາກໍເລີຍພາກັນມານອນນາ, ຢູ່ນານີ້ສັນຍານອິນເຕີເນັດດີເດີ, ເພາະວ່າຫຼັກສັນຍານຈະຢູ່ໃກ້ໆກັບຖຽງນາເລີຍທຸກຄົນ. ເຖິງວ່າຢູ່ນາເຮົາບໍ່ມີໄຟຟ້າ ແຕ່ເຮົາກໍໃຊ້ໂຊລາເຊວນູ້ນນີ້ນັ້ນນະ. ຫຼັງຈາກອະນາໄມອ້ອມຖຽງນາໝົດແລ້ວ, ຕໍ່ມາຈ້ອຍກໍຕ້ອງກຽມໃຫ້ອາຫານສັດລ້ຽງ ກໍຄືເກືອໂຕເປັດກ່ອນ. ໂຕເປັດເຮົາກໍເອົາເກືອຢູ່ໃນລົກເລີຍເດ້ທຸກຄົນ. ສຳລັບເກືອໂຕເປັດ ເພາະວ່າເກືອແລ້ວກໍຈະໄຫຼເຂົ້າລົກ, ເຮົາເກືອໂຕເປັດ ເຮົາໂຕໄກ່ເຮົາກໍບໍ່ໃຫ້ເຂົ້າເດີ, ໂຕໄກ່ເຮົາກໍຊິເອົາໃຫ້ມັນຢູ່ນອກກ່ອນ. ຫຼັງຈາກເກືອໂຕເປັດອີ່ມແລ້ວ ຈັ່ງເກືອໂຕໄກ່. ຫຼັງຈາກນີ້ເຮົາເກືອເປັດອີ່ມແລ້ວ ເອົາໂຕເປັດເຂົ້າລົກແລ້ວ, ຕໍ່ມາຈ້ອຍກໍຕ້ອງເກືອໂຕໄກ່ເດີທຸກຄົນ. ໂຕເປັດໂຕໄກ່ທຸກຢ່າງມັນສ່ວນຫຼາຍຈະບໍ່ໄດ້ລ້ຽງຂາຍເດ້ທຸກຄົນ, ມັນເຮົາລ້ຽງກິນເອງແບບນີ້ນະ, ເພາະວ່າສ່ວນຫຼາຍມັນຈະລ້ຽງໃສ່ໃນຄອບຄົວເຮົາ. ຄັນເຮົາລ້ຽງຂາຍນີ້ ເຮົາຕ້ອງໃຫ້ອາຫານມັນຫຼາຍເກີນໄປ ເຮົາກໍບໍ່ໄຫວແບບນີ້ນະ, ເພາະວ່າເຮົາເອົາເຂົ້າເກືອເດ້ທຸກຄົນ, ເຮົາບໍ່ໄດ້ເອົາແນວອື່ນເກືອເດ້, ບໍ່ມີໝາກມັນຕົ້ນ ບໍ່ມີສາລີອີ່ຫຍັງເລີຍ, ເຮົາແມ່ນຈະເອົາເຂົ້າເກືອ. ແຕ່ລະປີນີ້ໝົດເຂົ້າໂຄດຫຼາຍເປົາເລີຍເດ້ທຸກຄົນ. ຄັນເອົາເຂົ້າໄປຂາຍນີ້ ຄິດວ່າມັນໜ້າຈະໄດ້ຫຼາຍກວ່າຊື້ໄກ່ ໄດ້ຫຼາຍກວ່າທີ່ເຮົາຂາຍໄກ່, ເພາະວ່າໄກ່ເຮົາບໍ່ຄ່ອຍໄດ້ຂາຍຢູ່ແລ້ວນະ, ມັນລ້ຽງກິນເອງແບບນີ້. ຫຼັງຈາກເອົາເປັດເອົາໄກ່ເຂົ້າລົກໝົດແລ້ວ, ຕໍ່ມາຈ້ອຍກໍຕ້ອງໄປເກືອໂຕໝູຕໍ່ເດ້ທຸກຄົນ. ເກືອໂຕໝູຈ້ອຍກໍຄືຈະຕ້ອງຕັ້ງກ້ອງແລ່ນໄປແລ່ນມາ, ຜູ້ໃດເຄີຍເຫັນເບື້ອງຫຼັງກໍຊິຮູ້ດີວ່າເຮັດຈັ່ງໃດ ຄືແບບເມື່ອຍແຮງ. ໂຕໝູກໍເມື່ອຍຄືກັນ, ເຮົາກໍເມື່ອຍ, ໂຕໝູກໍແລ່ນໄປແລ່ນມາຄືກັນເດ້. ອັນນີ້ກໍຄືໂຕໝູຍັງເຫຼືອແຕ່ຫ້າໂຕເດ້ຕອນນີ້ທຸກຄົນ, ເພາະວ່າໂຕໝູໂຕຜູ້ ຫຼືວ່າໂຕຟອກຫັ້ນ ແມ່ນເຮົາຈະເອົາຂັງໄວ້ໃນຄອກ, ເພາະວ່າເຮົາບໍ່ຂັງໃນຄອກແລ້ວ ມັນມັກອອກໄປຫາອັນໂຕແມ່ໂຕໝູຄົນອື່ນແບບນີ້ນະ, ມັນມັກເສຍໂຕຜູ້ ມັນໄປໄກນະ, ເພາະສະນັ້ນກໍເລີຍຕ້ອງຂັງມັນໄວ້. ສ່ວນໂຕແມ່ກັບໂຕໝູອັນເຮັດໝັນຫັ້ນ ເຮົາກໍປ່ອຍໄດ້ຕາມສະບາຍເລີຍ. ຕໍ່ມາຈ້ອຍກໍຄືຈະກຽມໄປເລາະຫາຂຸດໜໍ່ແຂມເພື່ອມາໃຫ້ໂຕອົ່ນກິນເດີທຸກຄົນ, ເພາະວ່າຕອນນີ້ຈ້ອຍມັນລ້ຽງສັດເພີ່ມ ກໍຄືລ້ຽງໂຕອົ່ນມາເພີ່ມໜຶ່ງໂຕ, ເພາະວ່າຊ່ວງແລ້ວນີ້ແມ່ນໂຕອົ່ນມັນມາເຂົ້າອັນສວນຢາງພາລາຂອງຈ້ອຍ ແມ່ນມັນໄປອັນກັດຕົ້ນຢາງພາລາໝົດ, ເພາະສະນັ້ນຈ້ອຍກໍເລີຍຕ້ອງເອົາມັນມາລ້ຽງເລີຍ. ຫຼາຍຄົນກໍບອກວ່າຈ້ອຍຄືບໍ່ປ່ອຍທຳມະຊາດ, ກໍຄືທຸກຄົນເອົາຈິງເດີ ຈ້ອຍກໍຢາກລ້ຽງມັນແດ່ ແມ່ໂຕອົ່ນນະ ມັນໜ້າຮັກແຮງ, ມັນຄືຈ້ອຍນະ, ເພາະວ່າແຂ້ວມັນກໍຄືແຂ້ວເຮົາ, ເຮົາກໍເລີຍຕ້ອງລ້ຽງມັນໄວ້. ແລະອີກຢ່າງຫຼາຍຄົນກໍບອກວ່າ ຄືບໍ່ປ່ອຍມັນມັກຢູ່ທຳມະຊາດ, ຄືບໍ່ປ່ອຍຢູ່ທຳມະຊາດ, ກໍຄືແນວວ່າແຫຼະທຸກຄົນ, ຄັນຈ້ອຍປ່ອຍທຳມະຊາດ ຄິດວ່າບໍ່ລອດແນ່ນອນ, ເພາະວ່າຄັນຜູ້ໃດເຫັນນີ້ ຜູ້ໃດກໍເອົາໄປກິນນະ. ເພາະສະນັ້ນຈ້ອຍແທ້ຈ້ອຍບໍ່ກິນຢູ່ແລ້ວນະ, ຈ້ອຍກໍເລີຍຕ້ອງຢາກລ້ຽງມັນໄວ້ນະທຸກຄົນ, ເພາະວ່າຄັນຈ້ອຍປ່ອຍທຳມະຊາດ ຄົນອື່ນກິນແນ່ນອນ. ເພາະສະນັ້ນຈ້ອຍກໍເລີຍບໍ່ປ່ອຍມັນ, ຈ້ອຍກໍເລີຍເອົາມາລ້ຽງ, ມາລ້ຽງ. ຊ່ວງນີ້ຈ້ອຍຍັງບໍ່ທັນໄດ້ເຮັດເຮືອນຢູ່, ຈ້ອຍເອົາມາຫາກໍໄດ້ສອງສາມມື້, ຈ້ອຍຍັງບໍ່ທັນໄດ້ສ້າງບ້ານໃຫ້ມັນເທື່ອທຸກຄົນ. ຈ້ອຍກໍເອົາມາໃສ່ໝໍ້ ແລ້ວກໍໃສ່ກະຖາງແບບອັນເຫຼັກນູ້ນນີ້ນັ້ນເອົາໄວ້. ເວລານີ້ຈ້ອຍກໍຈະຕ້ອງປ່ຽນຂີ້ ປ່ຽນນ້ຳ ປ່ຽນອັນແນວກິນໃຫ້ມັນເດີທຸກຄົນ, ກໍຄືເອົາໜໍ່ແຂມອອກ, ຈ້ອຍກໍຕ້ອງເອົາຖັງໄປຖອກ. ແຕ່ວ່າ ຕອນທີ່ຈອຍໄປຖອກນີ້ ທຸກຄົນຮູ້ບໍ່? ຈອຍໄປຖອກ ຈອຍກໍບໍ່ໄດ້ເບິ່ງໂຕອ້ນເດ້ ແຕ່ວ່າຈອຍຕັ້ງກ້ອງໄວ້ແລ້ວ ໂຕອ້ນລັກໜີ ເບິ່ງວ່າ ນີ້ຄືເຫັນບໍ່? ໂຕອ້ນລັກໜີເສີຍທຸກຄົນ ຈອຍກໍຍັງບໍ່ທັນເຫັນເທື່ອ ພໍແຕ່ຈອຍຫັນຫຼັງມາເທົ່ານັ້ນແລ້ວ ເຫັນໂຕອ້ນແລ່ນ ກໍເລີຍຮີບແລ່ນໄລ່ເອົາມັນທຸກຄົນ ເພາະວ່າມັນຊິໜີແລ້ວ. ຄືຕະຫຼົກແຮງນະ ຜູ້ໃດເຄີຍເບິ່ງຄລິບຕອນຄລິບເຕັມທີ່ຈອຍໄລ່ຈັບໂຕອ້ນນີ້ ຄືແບບຕະຫຼົກແຮງທຸກຄົນ ຈອຍວ່າຢຸດ ມັນກໍຢຸດເລີຍເດ້ ຄືແບບວ່າ ມັນກໍແບບວ່າ ມັນຄືແບບວ່າມັນຮູ້ຄວາມເຮົາໜ້ອຍໜຶ່ງຢູ່ ເຮົາວ່າຢຸດ ມັນກໍຢຸດເລີຍ. ແຕ່ເວລາຈັບນີ້ກໍຄືຄ່ອນຂ້າງຍາກເດີທຸກຄົນ ເພາະວ່າຈອຍຢ້ານມັນຊິກັດມື ຈອຍກໍບໍ່ຖະໜັດເລື່ອງຈັບໂອນນະ. ເປັນຄັ້ງແລກທີ່ເຮົາເຫັນມັນໜ້າຮັກ ແລ້ວກໍຢາກເອົາມາລ້ຽງແບບນີ້ນະທຸກຄົນ. ເຮົາກໍເອົາມັນໄລ່ມັນໄປຖຽງນາໄປຄອກມັນຄືເກົ່າ. ຫຼັງຈາກນັ້ນແລ້ວມັນກໍຄາບເກີບຂອງຈອຍ ຈອຍກໍເລີຍເອົາມາໄວ້ໃນຄອກຂອງມັນຄືເກົ່າ ແລ້ວກໍເອົາອາຫານໃຫ້ມັນ ກໍຄືຈະເປັນໜໍ່ແຂມເດີ ໜໍ່ແຂມທີ່ຈອຍໄປຂຸດມານີ້ແຫຼະທຸກຄົນ. ກໍຄືແນວວ່າແຫຼະ ຄັນຈອຍປ່ອຍໄປກໍຄືຈັ່ງທີ່ວ່າແຫຼະ ຄົນອື່ນກິນແນ່ນອນ. ເພາະສະນັ້ນຈອຍກໍເລີຍລ້ຽງມັນດີກວ່າ ປ່ອຍໄປກໍໜ້າຈະບໍ່ລອດ ກໍເລີຍຕ້ອງລ້ຽງ. ເປັນໂອນນີ້ຄືດຽວນີ້ໂຄດຫາຍາກເລີຍທຸກຄົນ ຢູ່ບ້ານຈອຍ. ຫຼາຍຄົນກໍຖາມວ່າແມ່ນຕູນບໍ່? ບໍ່ແມ່ນເດີທຸກຄົນ ໂຕຕູນແທ້ຈະເປັນໂຕສີດຳ ໂຕໂອນນີ້ຈະເປັນໂຕສີຂາວໂໝກໜ້ອຍໜຶ່ງ ຄືຢ່າງທີ່ເຫັນແຫຼະ ໂຕຕູນມັນເປັນສີດຳເດີ. ຢູ່ບ້ານຈອຍຈະມີທັງໂຕໂອນຊະນິດໃຫຍ່ ແລະ ໂອນຊະນິດນ້ອຍ. ໂອນທີ່ຈອຍລ້ຽງມັນເປັນໂອນຊະນິດນ້ອຍເດີ ຄືໂອນຂົມ ຫຼືວ່າໂອນຫົກຈະເປັນໂອນຊະນິດໃຫຍ່ແຮງ ໂຕຕູນຈະເປັນໂຕສີດຳເດີ. ຕໍ່ມາຫຼັງຈາກໃຫ້ອາຫານສັດລ້ຽງໝົດແລ້ວ ຕໍ່ມາຈອຍກໍຕ້ອງກຽມມາຫາເອົາວ່າ ຕອນແລກຈອຍວ່າຊິໄປຫາແນວກິນຕອນແລງ ຈະໄປຫວ່ານແຫ ແຕ່ວ່າແຫຂອງຈອຍແມ່ນພີ່ນ້ອງຢືມໄປແລ້ວ ຈອຍກໍເລີຍບໍ່ມີແຫຊິໄປຫວ່ານ. ເພາະສະນັ້ນຈອຍກໍເລີຍຕ້ອງມາເລາະຫາເກັບຜັກບົວໄປໄວ້ ເພາະວ່າຜັກບົວດຽວນີ້ມັນແກ່ໝົດແລ້ວເດີທຸກຄົນ. ຜັກບົວທີ່ເຮົາປູກເອົາໄວ້ກ່ອນໜ້ານີ້ນະ ຄືຜັກຫອມ ຜັກອີ່ຫຍັງກໍຕາມ ຢູ່ບ້ານຈອຍເວລາປູກຜັກນີ້ ຄືສະບາຍແຮງທຸກຄົນ ບໍ່ຕ້ອງຫົດນ້ຳ ບໍ່ຕ້ອງໃສ່ປຸ໋ຍອີ່ຫຍັງທັງສິ້ນ ແຕ່ຮອດຍາມມາກໍໄດ້ກິນ ເພາະວ່າປູກອີ່ຫຍັງດິນມັນກໍງາມນະ. ເວລາປູກອີ່ຫຍັງກໍຄືບໍ່ໄດ້ໃສ່ປຸ໋ຍອີ່ຫຍັງເລີຍເດ້ທຸກຄົນ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ຫົດນ້ຳເລີຍ. ປູກແລ້ວກໍປ່ອຍມັນ ເວລາມັນອອກມາເຮົາຢາກກິນກໍເອົາໄປກິນໄດ້ ເວລາມັນແກ່ມາເຮົາກໍເອົາໄປເຮັດແນວ ຫຼືວ່າໄປກິນຕອນຍາມມັນບໍ່ມີໄດ້ແບບນີ້ນະທຸກຄົນ. ອັນນີ້ຈອຍກໍຕ້ອງມາເລາະຫາເກັບຜັກບົວໄປໄວ້ເດີ ເພາະວ່າຜັກບົວດຽວນີ້ເບິ່ງ ໃບມັນຍຸບໝົດແລ້ວ ມັນແກ່ໝົດແລ້ວ ເພາະສະນັ້ນຈອຍກໍຕ້ອງມາຫາເກັບໄປໄວ້. ແຕ່ວ່າການເກັບມື້ນີ້ຈອຍເກັບຄິດວ່າໜ້າຈະບໍ່ໝົດແນ່ນອນທຸກຄົນ ເພາະວ່າຜັກບົວບໍ່ໄດ້ປູກໜ້ອຍເດີ ປູກໂຄດຫຼາຍເລີຍ. ເອົາປູກໂຄດຫຼາຍ ເພາະວ່າປູກໄວ້ກິນຢ່າງດຽວ ເຫຼືອກິນ ເວລາຮອດຍາມປູກມາມີຄົນຊື້ຈັ່ງຂາຍແບບນີ້ນະ. ແຕ່ລະປີເຮົາປູກໄວ້ກິນຢ່າງດຽວນະ. ອັນນີ້ກໍຄືຈະເປັນຜັກບົວເດີທຸກຄົນ. ຫຼັງຈາກອັນນີ້ເຮົາກໍຄືທາງໜ້າທີ່ເຫັນແບບຂຽວໆ ຈະເປັນຫອມທຽມເດີທຸກຄົນ. ຜັກທຽມແທ້ຍັງບໍ່ແກ່ເທື່ອ ແຕ່ວ່າຜັກບົວມັນແກ່ແລ້ວ ເພາະສະນັ້ນຈອຍກໍເລີຍຕ້ອງເກັບຜັກບົວກ່ອນ. ແຕ່ວ່າແບັດໂທລະສັບຈອຍກໍໝົດພໍດີ ຈອຍກໍເລີຍຕ້ອງເອົາພາວເວີແບັງມາຄາກົ້ນໂທລະສັບໄວ້ ຊາກແບັດໄປນຳ ແລ້ວກໍຖ່າຍຄລິບໄປນຳເລີຍເດ້ທຸກຄົນ ເພາະວ່າແບັດມັນໝົດແລ້ວເດ້. ເພາະວ່າຖ່າຍຕັ້ງແຕ່ເຊົ້າຈຳແລງນະ ໃຊ້ໄອໂຟນນີ້ ເວລາເຮົາຖ່າຍຄລິບນີ້ມັນໂຄດເປືອງແບັດເລີຍແຫຼະ ໄອໂຟນນະ. ເພາະສະນັ້ນເຮົາກໍເລີຍຕ້ອງຊາກເພີ່ມ. ທາງໜ້າໂຄດງາມແມ່ນຜັກອັນທຽມເດີທຸກຄົນ. ຜັກທຽມມັນຍັງບໍ່ທັນແກ່ເທື່ອ ຕ້ອງເອົາຜັກບົວໄປໄວ້ກ່ອນ ຜັກບົວມັນຈະແກ່ໄວແຮງ. ຜັກບົວກໍຄືຫົວໃຫຍ່ເຕີບເດີທຸກຄົນ ຖ້າທຽບໃສ່ຂອງຄົນອື່ນໃນແຖວພີ່ນ້ອງອັນອ້ອມຂ້າງຢູ່ບ້ານເຮົາທີ່ປູກນຳກັນ ຄົນອື່ນມັນຜັກບົວເຂົາບໍ່ຄ່ອຍງາມປີນີ້ ແຕ່ວ່າຜັກບົວຂອງຄອບຄົວຈອຍຍັງງາມຄືເກົ່າ. ສ່ວນຜັກທຽມກໍງາມຄືເກົ່າ. ເຮົາປູກຄືມັນດິນງາມນະທຸກຄົນ ຄືແບບ ບໍ່ວ່າຈະປູກອີ່ຫຍັງກໍຕາມ ຢູ່ບ້ານຈອຍ ຢ່າງທີ່ຈອຍວ່າແຫຼະ ສະບາຍແຮງ ບໍ່ໄດ້ຫົດນ້ຳເລີຍ ບໍ່ໄດ້ໃສ່ປຸ໋ຍເລີຍ. ຮອດຍາມມາເຮົາປູກແລ້ວ ມັນກໍມີແຕ່ລ້ອມຮົ້ວອ້ອມມັນ ບໍ່ໃຫ້ຕົວສັດລ້ຽງເຮົາເຂົ້າມາກິນ ແລ້ວກໍໄດ້ກິນຜັກຫອມຕະຫຼອດທັງປີ ຫຼືວ່າກິນຜັກກາດຕະຫຼອດທັງປີ. ເບິ່ງສາລີທີ່ເຫັນກໍຄືກັນເດ້ທຸກຄົນ ເຮົາບໍ່ໄດ້ຫົດນ້ຳເລີຍ ສາລີກໍງາມຄືກັນ ປູກໃນທົ່ງນາ. ສາລີຍາມນີ້ປູກໃນກາງນາບໍ່ງາມປານໃດທຸກຄົນ ຍາມເຮົາປູກບົນພູເຂົາສູງຫັ້ນແຫຼະ ມັນຈະງາມແຮງເລີຍ. ປູກໃນຊ່ວງລະດູຝົນຄືຈະງາມສຸດໆເລີຍ. ຫຼັງຈາກນີ້ຈອຍກໍເກັບຜັກຫອມໄປໂດນສັກພັກໜຶ່ງແລ້ວ ອ້າຍຂອງຈອຍກໍເລີຍລຸກຫ້ວຍມາ ແລ້ວໄປເບິ່ງຕົວຄວາຍ ຈອຍກໍບອກວ່າ ມາຊ່ອຍເກັບແດ່ ເພາະມັນຈະມືດ ເອົາໃຫ້ມັນເຕັມກະຕ່າ ຈັ່ງຊິກັບຖຽງນາມື້ນີ້ນະ. ກໍເລີຍພາກັນມາເກັບຈົນເຕັມກະຕ່າເດີທຸກຄົນ ເຕັມຢ່າງທີ່ເອົາມາແຫຼະ. ຫຼັງຈາກເຕັມຢ່າງແລ້ວກໍຊິໄດ້ພໍ ສຳລັບຄລິບມື້ນີ້ຈອຍກໍຊິໄດ້ພໍການເກັບຜັກບົວນີ້ແຫຼະທຸກຄົນ. ແລ້ວຖ້າເບິ່ງຄລິບຕໍ່ໄປມື້ໜ້າເດີວ່າມື້ຕໍ່ໄປມັນຈອຍຈະເຮັດວຽກອີ່ຫຍັງ ຈອຍກໍໃສ່ເບິ່ງອີກເທື່ອໜຶ່ງ ສຳລັບການເຮັດວຽກອີກມື້ຕໍ່ໄປ. ສຳລັບມື້ນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ. ແລ້ວພົບກັນໃໝ່ຄລິບໜ້າ. ສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.